ສະບາຍດີພີ່ນ້ອງ, ມື້ນີ້ກໍຢູ່ກັບຊ່ອງຊ່າງປຸນໄຊ ພາມາເບິ່ງປູກກະທ່ອມທຳໃຈພີ່ນ້ອງ. ມາເບິ່ງກະທ່ອມທຳໃຈຊ່າງປຸນເດີພີ່ນ້ອງ. ພຸ້ນ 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 ບໍ່ທັນແລ້ວກໍມີພຸ້ນ ຍັງຢູ່ເທິງຫຼັງຄາຢູ່. ມາເບິ່ງຕູບນຳກັນພີ່ນ້ອງ ໄປ. ກໍຊິປະມານນີ້ເນາະພີ່ນ້ອງເນາະ, ກະຕູບທຳໃຈ ເກີຍລົງ ມີເກີຍກັນແດດ ມັນໄລ່ຂຶ້ນ ແຫມ ກໍປະມານນີ້. ຊ່າງປຸນກະແລ່ນສາຍໄຟຮຽບຮ້ອຍແລ້ວເນາະ. ການຊ່າງແກ້ໄຂກໍບໍ່ຢາກງາມຄືມືອາຊີບເຂົາພີ່ນ້ອງ. ນີ້ ອັນນີ້ກໍຈະເປັນເຮືອນຄົວ ເປັນຕູ້ເນາະ ຕູ້ໃສ່ຂອງກິນ. ນີ້ ທາງນີ້ກໍເປັນເຮືອນຄົວ ລ້າງຖ້ວຍລ້າງບ່ວງ. ນີ້ ມາທາງນີ້ກໍໃສ່ຖ່ານ ເຂົ້າມາທາງນີ້ກໍແມ່ນຫ້ອງນອນພີ່ນ້ອງ. ກໍບໍ່ທັນແລ້ວດອກ ເບິ່ງລູກຊາຍຍັງນອນຢູ່ເນາະ.